ບາຍດີທຸກຄົນຄືເກົ່າເດີ້ ມາພົບກັບຕຸ້ຍເຮົາເນາະ. ມື້ນີ້ດຽວຕຸ້ຍຈະມາເທຣດດ້ວຍງົບເອົາສັກ 400 ເຮົາເນາະ, ງົບສັກ 400 ເດີ້. ກະຈະມາເທຣດເກັບກຳໄລ 10% ຄືເກົ່າເຮົາເນາະ. ກະຈະເທຣດທຸກຮອບ ຕຸ້ຍຈະເອົາຈັກ 400 ເດີ້ ເອົາມາເທຣດ ເອົາມາເກັງກຳໄລ. ເຊິ່ງແນ່ນອນ ງົບ 400 ນີ້ ການບໍລິຫານເງິນ ບໍລິຫານຕົ້ນທຶນຂອງຕຸ້ຍກະຈະໃຫ້ໄດ້ຢູ່ຫ້າໄມ້ ໃຫ້ໄດ້ຢູ່ຫ້າໄມ້. ຖ້າບໍ່ພາດເກີນຫ້າໄມ້ນີ້ ມີກຳໄລຈາກການເທຣດເນາະ. ປັດຈຸບັນນີ້ຕຸ້ຍຢູ່ໃນກຣາຟຂອງ BTC ກຣາຟຂອງ BTC ຖືວ່າລາຄາຂອງ BTC ນະປັດຈຸບັນນີ້ຖືວ່າຢູ່ໃນຊ່ວງທີ່ໄຊເວເນາະ 86,000 87,000 ຂຶ້ນມາ 90,000 90,000 ແລ້ວກະລົງ 90,000 ປາຍໆ ນີ້ກະລົງມາຢູ່ໃນຊ່ວງທີ່ມັນໄຊເວ ໃນຈຸດນີ້. ມາ ງົບ 400 ນີ້ ໄມ້ແລກຕຸ້ຍຈະໄປຢູ່ທີ່ 15 ໄມ້ສອງ 30 ໄມ້ທີສາມ 60 ໄມ້ທີສີ່ນີ້ກະຄື 120. ດຽວມາເບິ່ງກັນເນາະວ່າຈະມີກຳໄລບໍ່ ໂດຍການບໍລິຫານຕົ້ນທຶນແບບນີ້ ໂດຍງົບທີ່ມີກະຄື 400 ເປົ້າໝາຍກຳໄລກະຄືລາວໆ 10% ຫຼື 40 ຫຼຽນຂອງຕົ້ນທຶນ. ຕຸ້ຍມີ 400 ເຮົາເນາະ 10% ກະຄືລາວໆ 40 ຫຼຽນ. ກະຕຸ້ຍວ່າກະມີໂອກາດເປັນໄປໄດ້ ແລ້ວກະມາເບິ່ງກັນວ່າຈະເປັນໄປໄດ້ບໍ່ ເປັນໄປໄດ້ຫຼາຍໜ້ອຍສ່ຳໃດ ກະມາເບິ່ງກັນ. ກ່ອນອື່ນນະ ຕຸ້ຍຈະຕີແນວຕ້ານໃນຈຸດນີ້ເປັນຄ່າວໆ ເພາະມັນຂຶ້ນມາສຳຜັດນີ້ສາມເທື່ອເນາະ, ຂຶ້ນມາສາມເທື່ອ ກະມີການຜັກດັນລາຄາສາມເທື່ອເລີຍ. ເທື່ອນີ້ເປັນຈຸດທີ່ມັນກໍ່ໂຕນະ ຈະເປັນເທື່ອທີໜຶ່ງ, ເທື່ອທີສອງຈຸດນີ້ປຶບ ຂຶ້ນມາ ແລະ ເທື່ອທີສາມຈຸດນີ້ກະຄືມັນຂຶ້ນມາແລ້ວມັນພັກໂຕເນີ້ຍ ປິດແດງທັງສອງອໍເດີເລີຍ. ຕຸ້ຍຈະປັບເງິນໄວ້ຖ້າເລີຍເນາະ, ປັບເງິນໄວ້ຖ້າເລີຍ ເດີນເງິນຕາມແຜນເລີຍ. ໂອເຄ ໄມ້ນີ້ເນາະ ຖ້າວ່າບໍ່ຫຍັງປ່ຽນແປງ ຕາມໄປທີ່ຝັ່ງຂາຍອີກຄັ້ງໜຶ່ງ. ດຽວເບິ່ງນະວ່າໃນຈຸດນີ້ມັນຈະຍັງດັນລາຄາລົງມາໄດ້ບໍ່. ເພາະວ່າ ໂອ້ ປາດ ແທ່ງຕົວນີ້ຂຶ້ນຍາວແທ້ລະ. ໂອ້ ທະລຸຂຶ້ນໄປຍາວເລີຍເນາະ. ໂອ້ ທະລຸຂຶ້ນໄປຍາວເລີຍ. ຖ້າມັນທະລຸຂຶ້ນໄປຍາວແບບນີ້ ກະມີໂອກາດທີ່ຈະຜັກດັນລາຄາໄປຕໍ່ໄດ້ເນາະ. ເພາະວ່າອະດີດໃນໂຊນນີ້ກະຖືວ່າເປັນໂຊນໂລ່ງໆ, ແຕ່ວ່າມາເບິ່ງນຳກັນ ໃນການທີ່ມັນທະລຸ ມັນກະມີສອງກໍລະນີ ກະຄືມັນທະລຸຂຶ້ນໄປແລ້ວສ້າງໄຮໃໝ່, ທະລຸຂຶ້ນໄປແບບໄປສ້າງໄຮໃໝ່ເລີຍ ຫຼື ກໍລະນີທີສອງກະຄືທະລຸ ເປັນການທະລຸຫຼອກແລ້ວກັບລົງມາ. ໃນການທະລຸຖານແນວຕ້ານເນາະ ມັນກະບໍ່ໄດ້ສະເໝີ ແລະ ກະບໍ່ໄດ້ຊັດເຈນວ່າ ແຕ່ລະຄັ້ງທີ່ມັນຂຶ້ນໄປສຳຜັດ ມັນຈະມີການກັບໂຕຕະຫຼອດບໍ່. ບາງຈັງຫວະ ຖ້າວ່າຈຳນວນນັ້ນ ໃນຈຸດຖານແນວຕ້ານຕົວນັ້ນ ມີຄົນທີ່ຕ້ອງການຊື້ຫຼາຍ ໃນມັນເຄື່ອນທີ່ຂຶ້ນໄປ ມັນກະຈະທະລຸຂຶ້ນໄປໄດ້. ໂອເຄ ໄມ້ແລກຜ່ານ ປັບເງິນ. ໂອເຄ ມາ ຕາມໄປທີ່ຝັ່ງຊື້ ຕາມໄປທີ່ຝັ່ງຊື້ເນາະ. ອໍເດີນີ້ມັນໄດ້ມີການຫຼຸດຂຶ້ນໄປແລ້ວ ມາເບິ່ງກັນ. ມັນຫຼຸດຂຶ້ນໄປແບບນີ້ນະ ມັນຈະຂຶ້ນໄປສ້າງໄຮໃໝ່ ສ້າງໄຮໃໝ່ແນ່ນອນລະ. ເບິ່ງກັນ ອໍເດີນີ້ກະຖືວ່າຕາມຊື້ຂຶ້ນໄປກະງາມໆເນາະ. ແທ່ງທຽນກະຖືວ່າຂຶ້ນມາງາມເລີຍ. ຕຸ້ຍຈະມາຕີຖານແນວຕ້ານຕົວເທິງກ່ອນ ໃຫ້ເຮົາໄດ້ເຫັນວ່າຖານແນວຕ້ານຕົວນີ້ຖືວ່າຍັງໄກທີ່ກຣາຟຈະຫ່າງຈາກລາຄາປັດຈຸບັນນີ້ຄ່ອນຂ້າງວ່າຈະຍັງໄກຢູ່. ອໍເດີນີ້ໜ້າຈະບໍ່ມີບັນຫາເນາະ. ໂອເຄ ສວຍ ກະໄດ້ມາແລ້ວ 13. ຖ້າວ່າໄດ້ແນ່ເສຍແນ່ ຖ້າບໍ່ພາດເກີນຫ້າໄມ້ນີ້ ຕຸ້ຍເຊື່ອວ່າຈັ່ງໃດກະມີກຳໄລຕາມເປົ້າແນ່ນອນລະ. ແຕ່ວ່າຖ້າເຮົາພາດຫຼາຍເກີນໄປ ເຮົາກະອາດຈະໃຊ້ເວລາເທຣດດົນຂຶ້ນ. ຖ້າບໍ່ໄດ້ພາດຫຼາຍ ເຮົາກະໃຊ້ເວລາໃນການເທຣດບໍ່ດົນ. ໂອເຄ ໄມ້ນີ້ບໍ່ເວົ້າຫຍັງຫຼາຍເນາະ ຕາມໄປທີ່ຝັ່ງຊື້ເລີຍ. ນີ້ ຈັດໄປທີ່ຝັ່ງຊື້ເລີຍ. ແນວໂນ້ມ ຫຼືວ່າກຣາຟລາຄາປັດຈຸບັນນີ້ ມັນທະລຸໄຮຕົວນີ້ຂຶ້ນໄປ ຫຼືວ່າຖານແນວຕ້ານຕົວນີ້ຂຶ້ນໄປແລ້ວເນາະ. ເບິ່ງກັນ ມັນຈະສ້າງແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນບໍ່? ມາເບິ່ງນຳກັນ ມາລຸ້ນນຳກັນເນາະ. ອໍເດີນີ້ກະຕາມຊື້ອີກຄັ້ງ. ຂໍພຽງແຕ່ວ່າມັນຢ່າຂຶ້ນແບບສະຫຼັບ, ຖ້າມັນຂຶ້ນສະຫຼັບນີ້ ໂອ້ ອັນຕະລາຍໂພດເນາະ. ຖ້າມັນຂຶ້ນແບບສະຫຼັບນີ້ກະຖືວ່າອັນຕະລາຍ. ມາ ອໍເດີນີ້ຂໍງາມໆກ່ອນ, ຂໍງາມໆກ່ອນ. ໂອເຄ ອຶບ ໂອເຄ ສວຍ ງາມໆເນາະ. ໄດ້ມາແລ້ວ 27 ດອນ ໄດ້ມາແລ້ວ 27 ດອນ. ກະໄປກັນຕໍ່ ໄປກັນຕໍ່ເດີ້. ຍັງອີກປະມານຢູ່ 10 ປາຍດອນ. ຖ້າອໍເດີນີ້ວິນນີ້ໜ້າຈະໄດ້ຕາມເປົ້າເນາະ ຖ້າຕຸ້ຍໄລ່ບໍ່ຜິດເດ້. ມັນໄດ້ 27 ລະ ກໍຍັງປະມານຢູ່ 20 22 23 ດອນ. ໂອເຄ ໄມ້ນີ້ບໍ່ຫຍັງຫຼາຍ ຕາມໄປທີ່ຝັ່ງຊື້ເນາະ. ແນວໂນ້ມຂອງຕະຫຼາດນີ້ຊັດເຈນ ກໍຖືວ່າດັນລາຄາຂຶ້ນໄປເລື້ອຍໆເນາະ. ກໍຄືທີ່ຕຸ້ຍບອກເຮົາ ມັນຫຼຸດໂຊນນີ້ໄປແລ້ວ ໃນອະດີດໃນໂຊນນີ້ກໍຖືວ່າເປັນໂຊນໂລ່ງໆເນາະ ເປັນໂຊນໂລ່ງໆ ເຫັນບໍ່? ເທຣນກຣາຟິກຖືວ່າເປັນເທຣນໂລ່ງໆເລີຍ ໂຊນໂລ່ງໆ. ສະນັ້ນກໍມີໂອກາດທີ່ຈະເຄື່ອນທີ່ຂຶ້ນມາຫາຖານແນວຕ້ານຕົວເທິງນີ້ ຈຶ່ງຈະມີການພັກໂຕ. ສະນັ້ນອໍເດີນີ້ ໃນລະຫວ່າງນີ້ຕຸ້ຍກໍເລີຍວ່າເນັ້ນໄປທີ່ຝັ່ງຊື້ຢ່າງດຽວ. ໄດ້ບໍ່? ງາມໆເນາະ. ໂອເຄ ສວຍ ນີ້ກໍໄດ້ມາແລ້ວເນາະ 42 ດອນ 42 ດອນ ກໍຫຼືວ່າກຳໄລມາ 10.5% ຂອງຕົ້ນທຶນນັ້ນເອງ. ໂອ້ ກໍຖືວ່າບໍ່ໄດ້ໃຊ້ເວລາໃນການເທຣດດົນເນາະ ກໍຖືໄປປະມານຫ້າອໍເດີ ຫ້າອໍເດີນີ້ລະ ປະມານຫ້າອໍເດີ ກໍຖືວ່າໄດ້ກຳໄລມາຕາມເປົ້າເນາະ. ໃນເມື່ອໄດ້ຕາມເປົ້າກໍຄືຈະຢຸດສະຕັອບລອສເນາະ ດຽວຮອບໜ້າດຽວມາວ່າກັນໃໝ່. ນີ້ລະ ຖ້າວ່າເຮົາມີງົບມີຕົ້ນທຶນທີ່ສາມາດບໍລິຫານເງິນໄດ້ແດ່ ໃຫ້ໄດ້ຫຼາຍໄມ້ຫຼາຍອໍເດີແດ່ນີ້ ເຮົາກໍຈະຖືວ່າໄດ້ປຽບເນາະໃນການເທຣດ. ໃຜທີ່ງົບນ້ອຍນີ້ ຖາມວ່າເກັງກຳໄລບໍ່? ໄດ້ເນາະ ແຕ່ວ່າຄ່ອນຂ້າງຈະຍາກ. ໃຜທີ່ງົບເລັກໆນ້ອຍໆເນາະ ຄູນກັນໄດ້ສອງໄມ້ສາມໄມ້ນີ້ກະເບິດແລ້ວແບບນີ້ນະ. ອັນນີ້ເນາະ ຖ້າວ່າໃຜທີ່ງົບນ້ອຍຕ້ອງລໍຈັງຫວະທີ່ທຸກຄົນຝຶກ ທຸກຄົນເຄີຍມີປະສົບການແລ້ວວ່າໃນຈຸດນີ້ນະ ມັນມີອັດຕາຊະນະສູງ ທຸກຄົນຈຶ່ງຄ່ອຍອອກອໍເດີ ອອກໃນຈຸດທີ່ທຸກຄົນນັ້ນໝັ້ນໃຈແທ້ໆເນາະ ແລ້ວຈຶ່ງຄ່ອຍອອກ. ບໍ່ແມ່ນວ່າອອກທຸກໄມ້ ຫຼືວ່າຕະຫຼາດທີ່ມັນບໍ່ງາມ ເຮົາກໍອອກ. ອັນນີ້ຈະເຮັດໃຫ້ເຮົານັ້ນມີໂອກາດທີ່ຈະເສຍຫຼາຍ ເພາະວ່າງົບຂອງເຮົານ້ອຍ ຕົ້ນທຶນເຮົານ້ອຍເນາະ ໃນການແກ້ໂຕຂອງເຮົານັ້ນແທບວ່າຈະບໍ່ມີເລີຍ. ສະນັ້ນເນາະ ໃຜທີ່ງົບນ້ອຍ ລໍຈັງຫວະດີໆ, ໃຜທີ່ງົບຫຼາຍກະບໍ່ໄດ້ໝາຍຄວາມວ່າຈະເທຣດແບບມົວ ອອກອໍເດີຕາມໃຈ. ເຮົາຕ້ອງຄຳນວນເບິ່ງຕະຫຼາດ ແລະ ຄຳນວນເບິ່ງໂຕເຮົາພ້ອມນະວ່າ ເຮົານີ້ນະມີຄວາມສາມາດ ຫຼື ເຮົານີ້ໝັ້ນໃຈຕົວເອງວ່າບໍ່ພາດເກີນຈັກໄມ້ເນາະ ທີ່ເຮົາເທຣດມາທີ່ຜ່ານມາ ບໍ່ພາດເກີນຈັກໄມ້. ເຮົາກໍພະຍາຍາມບໍລິຫານຕົ້ນທຶນໄວ້ເຜື່ອແດ່. ເຮົາບໍລິຫານຕົ້ນທຶນໄດ້ຫຼາຍເທົ່າໃດ ຍິ່ງເປັນການດີໃນການເທຣດໃຫ້ກັບເຮົາ. ໂອເຄເນາະ ສຳລັບຄລິບນີ້ກໍຈະມາເທຣດໃຫ້ຄົນເບິ່ງເປັນກໍລະນີສຶກສາຄືກັບທີ່ຜ່ານມາ ກໍຖືວ່າໄດ້ກຳໄລມາຕາມເປົ້າເນາະ. ໂອເຄ ສຳລັບຄລິບນີ້ ບາຍບາຍເນາະ ດຽວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.